ສະບາຍດີເນາະນ້ອງໆ. ມື້ນີ້ກໍຈະມາສອນພາສາອັງກິດຊັ້ນ ມ.2 ຈະເປັນບົດທີ 6 Unit 6 How do you feel? ກໍຄື feel ມີຄວາມໝາຍວ່າຄວາມຮູ້ສຶກເນາະ feel F E E L ເຈົ້າຮູ້ສຶກແນວໃດ? ໄປຖາມແບບງ່າຍໆກັນ. ບົດທີ 1 ບົດຮຽນທີ 1 ຂອງພວກເຮົາຈະເປັນ I'm happy. I'm happy ຫຼື I am happy ຂ້ອຍມີຄວາມສຸກ. ບົດນີ້ຈຸດປະສົງຂອງເພິ່ນແມ່ນພວກເຮົາຈະໄດ້ຮຽນກ່ຽວກັບເນາະ students ນັກຮຽນ learn to use adjectives ຮຽນນຳການນຳໃຊ້ຄຳຄຸນນາມ to describe feelings ເນາະ ເພື່ອອະທິບາຍກ່ຽວກັບຄວາມຮູ້ສຶກຕ່າງໆ. ມາເບິ່ງຂໍ້ທີ 1 ນຳກັນ. ສຳລັບຂໍ້ທີ 1 ນີ້ ເພິ່ນຈະໃຊ້ຄຳວ່າຢ້ານເນາະ afraid. ຄຳສັບຂໍ້ທີ 1 ຈະແມ່ນຄຳວ່າ afraid ແປວ່າຢ້ານ. ຄຳສັບທີ 2 ຄຳວ່າ bored. Bored ແປວ່າເບື່ອ. Bored ຕົວນີ້ມີຄວາມໝາຍວ່າຮູ້ສຶກເບື່ອອັນໃດອັນໜຶ່ງເນາະ ເບື່ອກັບສິ່ງທີ່ເຮັດຢູ່ ສິ່ງທີ່ເປັນຢູ່ ໃຊ້ວ່າ bored. The next one, interested in. Interested in ແປວ່າສົນໃຈໃນອັນໃດອັນໜຶ່ງເນາະ ສົນໃຈກ່ຽວກັບອັນໃດອັນໜຶ່ງ ໃຊ້ວ່າ interested in ແຕ່ບໍ່ໄດ້ແປວ່າໜ້າສົນໃຈເນາະ. ຖ້າວ່າໜ້າສົນໃຈຈະແມ່ນຄຳວ່າ interesting ເນາະ interesting ແປວ່າໜ້າສົນໃຈ. Okay, the next one, angry. Angry ແປວ່າໃຈຮ້າຍ. The next one, ill. Ill ກໍຄືເຈັບປ່ວຍເນາະລູກ ບໍ່ສະບາຍ ຫຼືວ່າເປັນໄຂ້ເນາະ ໃຊ້ວ່າ ill. The next one is tired ເນາະ tired. Tired ແປວ່າເມື່ອຍ. ໂອເຄ ບັດນີ້ເຮົາມາເບິ່ງໃນ number 2, listen and repeat. ຟັງແລ້ວກໍເວົ້າຕາມເນາະ listen and repeat after the teacher ກໍຄືຟັງແລ້ວເວົ້າຕາມຄູສອນ. ຂໍ້ທີ 1 ຈະເປັນຄຳວ່າ I feel sad. I feel sad ກໍຄືຂ້ອຍຮູ້ສຶກໂສກເສົ້າ I feel sad. The next one, number 2, I'm angry. I'm angry ກໍຄືຂ້ອຍໃຈຮ້າຍເນາະ I'm angry. Number 3, I'm afraid of ເນາະ ຕ້ອງໃສ່ of ນຳເດີ້ I'm afraid of ຂ້ອຍຢ້ານອັນໃດອັນໜຶ່ງເນາະ ໃຊ້ຄຳວ່າ of ຕົວຢ່າງ I'm afraid of ghosts ຂ້ອຍຢ້ານຜີ ປະມານນີ້. The next one, I feel ill. I feel ill ກໍຄືຂ້ອຍຮູ້ສຶກບໍ່ສະບາຍ ຫຼືວ່າຂ້ອຍຮູ້ເປັນໄຂ້. Number 5, I'm happy. I'm happy ຄືຂ້ອຍມີຄວາມສຸກ. Number 6, I feel tired. I feel tired ກໍຄືຂ້ອຍເມື່ອຍ. And the last one, number 7, I feel bored ເນາະ ຂ້ອຍຮູ້ສຶກເບື່ອ I feel bored ຫຼືວ່າ I'm bored ກໍໄດ້ເນາະ. ໃນນີ້ເວລາເຮົາສັງເກດເນາະ ເວລາເຮົາໃຊ້ນະ ໃຊ້ວ່າ I feel ກໍໄດ້ ຫຼືວ່າ I am ກໍໄດ້ເນາະ ຈະມີຄວາມໝາຍຄ້າຍໆກັນ. ຂ້ອຍຮູ້ສຶກກັບຂ້ອຍແມ່ນເນາະ ຂ້ອຍແມ່ນໃຈຮ້າຍ ຂ້ອຍແມ່ນມີຄວາມສຸກ ແລ້ວຈະເປັນປະມານນີ້. The next, number 3, point and say ກໍຄືຊີ້ໃສ່ອັນໃດອັນໜຶ່ງແລ້ວກໍເວົ້າເປັນ cover the words ເນາະ. Cover ມີຄວາມໝາຍວ່າປົກປິດໄວ້ເນາະ ບັງຄຳສັບໄວ້ words ຄຳສັບ in exercise 2 ໃນຂໍ້ທີ 2 ໃນກິດຈະກຳຂໍ້ທີ 2 and take turns to point to the pictures ເນາະ. ຫຼັງຈາກນັ້ນກໍປ່ຽນກັນຊີ້ໃສ່ຮູບຕ່າງໆຂ້າງເທິງນັ້ນແຫຼະ. ຕົວຢ່າງວ່າ ນັກຮຽນຜູ້ A ເນາະ ບອກວ່າ point at the picture 1 ໃສ່ຮູບຂໍ້ທີ 1 ກໍເຮົາໃສ່ວ່າ sad ເນາະ ກໍຈະມີວ່າ I feel sad or I'm sad ໄດ້ທັງສອງຢ່າງເດີ້. ໂອເຄ ບັດນີ້ມາເບິ່ງໃນຂໍ້ທີ 4 ຈະເປັນ listen and choose ຟັງແລ້ວກໍເລືອກກັນ. ເຮົາມາເບິ່ງໃນໝວດຄຳສັບເນາະ ມີຄຳສັບໃດແດ່? ມີຄຳວ່າ happy ກັບ sad ເນາະ ໃຫ້ພວກເຮົາຟັງແລ້ວກໍເລືອກເອົາ. ອັນນີ້ແລ້ວແຕ່ຄູເຮົາເນາະວ່າເພິ່ນຈະເວົ້າໃນຄຳປະໂຫຍກໃດ. And number 3, bored and ill ຄື bored ຄືເບື່ອເນາະ ill ຄືເປັນໄຂ້. The next one, number 3, tired. Tired ແປວ່າເມື່ອຍ happy ມີຄວາມສຸກ. The next one, number 4, afraid ເນາະ angry. Afraid ແປວ່າຢ້ານເນາະ ແລ້ວກໍ angry ແປວ່າໃຈຮ້າຍ. Hot ຮ້ອນເນາະ cold ໜາວ ຫຼືວ່າແປວ່າໜາວ ບໍ່ແມ່ນເຢັນເນາະ ຖ້າເປັນເຢັນ cool. The next one, number 6, tired ແປວ່າເມື່ອຍ ແລ້ວກໍສຸດທ້າຍຂອງຄຳວ່າ afraid ເນາະ ຄຳຕອບໃດ ໜ້າຢ້ານ. ໂອເຄ ບັດນີ້ມາເບິ່ງຂໍ້ທີ 5 ຈະເປັນ ask and answer ຖາມແລ້ວກໍຕອບ. Work with a partner ກໍຄືເຮັດວຽກເປັນຄູ່ and take turns. Take turns ກໍຄືປ່ຽນກັນ to ask and answer ຖາມຕອບ other questions about how people felt ວ່າຜູ້ຄົນນະຮູ້ສຶກແນວໃດເນາະ. ອັນນີ້ຕ້ອງໃຊ້ຄຳວ່າ feel ເນາະ ຕ້ອງ F ແມ່ນບໍ່? Take turns as answer questions. ຕົວຢ່າງວ່າ he went to ອໍ ເປັນອະດີດເນາະນີ້. ຕົວຢ່າງ he has a cold drink. Why? Because he was hot. ເພາະວ່າລາວ he feel hot ເນາະ ໃສ່ຕົວນັ້ນ. He went to bed early. Why? Because ເປັນຫຍັງລາວຈຶ່ງໄປນອນແຕ່ເວັນເນາະ? Because ອັນນີ້ຊິໃສ່ຫຍັງລະ? ເຮົາກໍໃສ່ sick ແມ່ນບໍ່? ໃສ່ ill ເນາະ because he was ill ເນາະ ຕົວນີ້ໃສ່. ອັນນີ້ເພິ່ນຈະໃສ່ເປັນຮູບແບບຂອງອະດີດເນາະ ແຕ່ວ່າແປກຄືກັນວ່າເປັນຫຍັງເພິ່ນຈະເອົາອະດີດມາ ທັງໆທີ່ທັງເທິງເປັນປະໂຫຍກປັດຈຸບັນເນາະ. ຖ້າເວົ້ານີ້ກໍຈະເປັນໃຊ້ປະໂຫຍກໃນຮູບແບບຂອງປັດຈຸບັນມັນຈະດີກວ່າ ຈະບໍ່ແມ່ນຮູບແບບອະດີດເນາະ ຈະເຮັດໃຫ້ນັກຮຽນສັບສົນໄດ້. ບັດນີ້ມາເບິ່ງຂໍ້ທີສອງ ຈະເປັນ he had a cold shower. Why? ລາວໄດ້ອາບນ້ຳເຢັນເນາະ ອາບນ້ຳເຢັນ ເປັນຫຍັງ? ເຮົາກໍຕອບວ່າ because he's hot, he was hot ກໍໄດ້ເນາະ he was hot. Number three, she went to see the doctor. Why? ລາວໄປເບິ່ງ ລາວໄປພົບທ່ານໝໍ ເບິ່ງທ່ານໝໍ ລາວໄປພົບທ່ານໝໍ ເປັນຫຍັງ? Because she was ill. Ill ກໍຄືເປັນໄຂ້. And number four, she closed the window. ລາວປິດປະຕູເນາະ. Why? ເຮົາກໍຕອບວ່າແມ່ນຫຍັງ? Because ເນາະ she cold ເນາະ because ລາວໜາວກໍໄດ້. And the next one, number five, she laughed and laughed. Why? ລາວຫົວແລ້ວກໍຫົວ ເປັນຫຍັງ? Because she's happy, she was happy ເນາະ she was happy. Number six, she started to cry ເນາະ ລາວເລີ່ມຮ້ອງໄຫ້. Why? ແຊງກໍຕອບວ່າ because she was sad ເນາະ because she was sad. Okay, number seven, she invited her friends, sorry, she visited her friends ເນາະ ລາວໄປຢ້ຽມຢາມໝູ່ຂອງລາວ. ກໍຕອບວ່າ why ເປັນຍ້ອນຫຍັງ? Because she bored ກໍໄດ້ເນາະ ເພາະວ່າລາວເບື່ອກໍໄດ້ເນາະ. She was bored, she felt bored ເນາະ she felt bored. Number eight, he slept under the tree. Why? ລາວນອນເທິງກ້ອງຕົ້ນໄມ້ເນາະ. Why? ນີ້ກໍໃສ່ because she's happy, I don't know ເນາະ she's hot, she's tired ກໍໄດ້ເນາະ because she was tired. ໂອເຄ ປະມານນັ້ນເນາະ ປະມານຂໍ້ທີຫ້າກໍຈະປະມານນັ້ນ. ອັນນີ້ເປັນ free answer ຂອງເຮົາ. The next one, number six, listen and choose ເນາະ ຟັງແລ້ວກໍໃຫ້ເລືອກຄຳຕອບນີ້ ແລ້ວແຕ່ຄູຂອງອາຈານເຮົາເນາະ. ສົມມຸດວ່າອາຈານວ່າ example, no, it isn't ກໍບໍ່ເປັນຫຍັງ. ບໍ່ແມ່ນ ບໍ່ແມ່ນເປັນຫຍັງ. A, it's cold ເນາະ ມັນໜາວ. ແລ້ວກໍ it's short ມັນສັ້ນ. ສັ້ນນີ້ຈະບໍ່ແມ່ນ feeling ເນາະ. No, he isn't. ອາຈານບໍ່ເຂົ້າໃຈ. ອໍ ເພິ່ນໃຫ້ຈະວ່າ no, she isn't. It's cold ແລ້ວກໍ it's hot. ມັນຈະມີຂໍ້ອັນນີ້ນະ ເປັນ no. ຂໍ້ທີໜຶ່ງຈະເປັນ no, he isn't ແລ້ວກໍຕ້ອງບອກວ່າ he's fine or he's sad. ອັນນີ້ກໍໃຫ້ເລືອກເອົາ ລາວສະບາຍດີ ຫຼືວ່າລາວໂສກເສົ້າ. ກໍຄືກັນເນາະ ຕົວນີ້ລາວເມື່ອຍເນາະ she's tired ລາວເມື່ອຍບໍ່ ຫຼືວ່າ she is interested in ລາວສົນໃຈກ່ຽວກັບອັນໃດອັນໜຶ່ງ. ໂອເຄ number three, she's afraid of ເນາະ ຕ້ອງໃສ່ of ອີກບາດໜຶ່ງເນາະ ລາວຢ້ານ ລາວຢ້ານຫຍັງຈັກຢ່າງໜຶ່ງ. She's angry ແລະ ລາວໃຈຮ້າຍ. No, it isn't ແລ້ວກໍເປັນ it's bored ເນາະ ມັນໜ້າເບື່ອ ແລ້ວກໍ it's hot ກໍມັນຮ້ອນ. ກໍຢູ່ປະມານນັ້ນເນາະ. ຂໍ້ທີຫົກກໍຈະໃຫ້ເຮົາເລືອກເອົາວ່າເພິ່ນຈະອ່ານມາຂໍ້ໃດ. ບັດນີ້ຂໍ້ທີເຈັດຈະເປັນ rearrange. Rearrange ກໍຄືການຈັດຄືນໃໝ່ and complete, and complete ກໍຄືເຮັດໃຫ້ສົມບູນ. Rearrange the letters ກໍຄືຈັດຄຳ ຈັດຕົວອັກສອນຄືນໃໝ່ in brackets ເນາະ ເອົາອັກສອນຢູ່ໃນ ອັນນາ ວົງເລັບນັ້ນຄືນໃໝ່ to complete the sentence ເພື່ອເຮັດໃຫ້ປະໂຫຍກນີ້ເນາະ ຖືກຕ້ອງ ຫຼືວ່າສົມບູນ. ອັນນີ້ເຮົາໃສ່ຫຍັງ? I'm bored ເນາະ ນີ້ໃຊ້ຄຳວ່າ bored ນີ້ກໍໃສ່ BORED with the same old routine day, old routine days after day. ຄຳວ່າ day after day ກໍແມ່ນວັນຕໍ່ວັນເນາະ ມື້ນີ້ ມື້ຕໍ່ໄປ ແລະ ມື້ຕໍ່ໆໄປ ແປວ່າທຸກໆມື້. ຂ້ອຍເບື່ອກັບ routine ເນາະ routine ກໍຄືກິດຈະວັດທີ່ເກົ່າໆ ຫຼືວ່າຊ້ຳໆ ໃນແຕ່ລະວັນ ແຕ່ລະວັນໄປ. ດຽວນີ້ເຮົາໃຊ້ວ່າ tired ເນາະ She can't come tonight ລາວບໍ່ສາມາດມາໄດ້ໃນຄືນນີ້. She says that she's too tired ເນາະ ເພາະລາວເວົ້າວ່າລາວເມື່ອຍຫຼາຍ ເມື່ອຍໂພດ ເມື່ອຍແຮງວ່າຊັ້ນ. Too ນີ້ແປວ່າໂພດເນາະ ແຮງ. ຕົວນີ້ເຮົາໃຊ້ຄຳວ່າ happy ເນາະ ໃຊ້ວ່າ happy. I feel happy, very happy ຂ້ອຍມີຄວາມສຸກຫຼາຍ because ເພາະວ່າ I can pass my exams ຄືຂ້ອຍສາມາດເສັງຜ່ານໄດ້. Okay, the next one, number four ອັນນີ້ຂໍໃຊ້ afraid. I'm not afraid of the dogs. I'm not afraid of dogs ເນາະ It's quite harmless. The dogs ອັນນີ້ກໍໃສ່ the dog ເນາະ ຄືໝາຍຄວາມບໍ່ໄດ້ຢ້ານໝາໂຕນັ້ນເນາະ ໃສ່ the dog ເຂົ້າໄປ. It's quite harmless ມັນຄືບໍ່ເປັນພິດເປັນໄພຫຍັງ. Harmless ຄືບໍ່ເປັນພິດເປັນໄພເນາະ. Harmful ຖ້າວ່າເປັນພິດເປັນໄພກໍໃສ່ວ່າ harmful ເນາະ ລົງທ້າຍດ້ວຍ FUL ລົງໄປ. The next one, number five ຕົວນີ້ກໍໃສ່ວ່າ sad. He looks so sad today ລາວເບິ່ງຮູ້ສຶກວ່າໂສກເສົ້າຫຼາຍແຮງ ໂສກເສົ້າແຮງເນາະມື້ນີ້ເນາະ. So ໃນທີ່ນີ້ມີຄວາມໝາຍວ່າແຮງ ຫຼືວ່າຫຼາຍ. ໂອເຄ ແລ້ວກໍສຸດທ້າຍຈະເປັນ chant ເນາະ ເປັນ chant ກໍຄືເປັນການທ່ອງບົດສວດຫຍັງປະມານນີ້ ໃນການສວດມົນຕ່າງໆ chant. ຫຼືກໍຈະມີຕົບມືນຳ clap ກໍຄືຕົບມື old, cold, tall, small ຫຍັງປະມານນີ້ເນາະ ກໍເກົ່າ ໜາວ ສູງ ນ້ອຍ ຫຍັງປະມານນີ້. Is he young ເນາະ ແລ້ວກໍຕົບມືຫຍັງປະມານນີ້. ອາຈານບໍ່ຮູ້ວ່າວິທີອັນນີ້ເຂົາເຈົ້າເຮັດແນວໃດເນາະ. ຈະເປັນຄຳຖາມວ່າລາວໜຸ່ມບໍ່? Is he old ລາວເຖົ້າບໍ່ເນາະ? It is hot ມັນຮ້ອນບໍ່? It is cold ມັນໜາວບໍ່? It is short, is she short? Is she short? ລາວຜູ້ຍິງນະເຕ້ຍບໍ່? Is she tall? ລາວສູງບໍ່? It is large ມັນໃຫຍ່ບໍ່? It is small ມັນນ້ອຍບໍ່? ນະຈະ young, hot, young, hot ປະມານນີ້. ກໍມີປະມານເທົ່ານັ້ນເນາະ ບົດຮຽນຂອງເຮົາສຳລັບມື້ນີ້. ໂອເຄ ຂອບໃຈ.